ສາກົນຂອງເມືອງສີສັດຕະນາກ ໄດ້ຈັດຂຶ້ນໃນວັນທີ 29 ພຶດສະພາ 2026 ຢູ່ໂຮງຮຽນປະຖົມສົມບູນໂພນປ່າເປົ້າ ໂດຍການເຂົ້າຮ່ວມຂອງທ່ານ ທິນນະກອນ ທອງຄຳ ປະທານຄະນະກຳມະການປົກຄອງເມືອງສີສັດຕະນາກ ພ້ອມດ້ວຍຄູອາຈານ, ຜູ້ປົກຄອງ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ທ່ານ ວາຍຸ ແຫ່ງດາວົງໄຊ ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງສີສັດຕະນາກ ໄດ້ຂຶ້ນຜ່ານຄວາມເປັນມາ ແລະ ຄວາມສຳຄັນຂອງວັນເດັກນ້ອຍສາກົນວ່າ ວັນເດັກແຕ່ລະປີແມ່ນເຫດການພິເສດໜຶ່ງທີ່ມີຄວາມໝາຍຕໍ່ເດັກ, ຈຸດປະສົງແນໃສ່ຊຸກຍູ້ສົ່ງເສີມ, ພັດທະນາ ແລະ ປົກປ້ອງເດັກໃນທົ່ວໂລກ. ຍ້ອນເຫັນໄດ້ຄວາມສຳຄັນຂອງເດັກທີ່ເປັນອະນາຄົດຂອງຊາດ, ບັນດາປະຊາຊາດໃນທົ່ວໂລກຈຶ່ງໄດ້ມີການສະເຫຼີມສະຫຼອງວັນເດັກສາກົນຕາມເງື່ອນໄຂ ແລະ ສະພາບຕົວຈິງຂອງປະເທດຂອງຕົນ. ວັນເດັກນ້ອຍສາກົນວັນທີ 1 ມິຖຸນາ ຫຼື International Children Day ເລີ່ມເມື່ອປີ 1924 ກອງປະຊຸມສະມັດຊາໃຫຍ່ຂອງສັນນິບາດນານາຊາດໃນວັນທີ 16 ກັນຍາ 1924 ໄດ້ຮັບຮອງເອົາຖະແຫຼງການເສີແນວກ່ຽວກັບສິດທິຂອງເດັກເປັນຄັ້ງທຳອິດ, ເຊິ່ງໄດ້ປະກາດວ່າເດັກມີຄວາມຕ້ອງການໃນການປ້ອງກັນ ແລະ ດູແລເບິ່ງແຍງເປັນພິເສດ, ລວມທັງການຊຸກຍູ້ສົ່ງເສີມ, ພັດທະນາ ແລະ ປົກປ້ອງທີ່ເໝາະສົມທາງດ້ານກົດໝາຍແກ່ເດັກກ່ອນເກີດ ແລະ ຫຼັງເກີດ, ຍ້ອນວ່າເດັກຍັງບໍ່ທັນມີວຸດທິພາວະທີ່ສົມບູນຄົບຖ້ວນທາງດ້ານຮ່າງກາຍ ແລະ ຈິດໃຈ. ປີຕໍ່ມາ, ກອງປະຊຸມໂລກຄັ້ງທຳອິດເພື່ອຄວາມເປັນຢູ່ທີ່ດີຂອງເດັກໄດ້ຖືກຈັດຂຶ້ນຢູ່ທີ່ເຊີແນວ, ປະເທດສະວິດເຊີແລນ ໃນວັນທີ 1 ມິຖຸນາ 1925 ແລະ ກໍໄດ້ປະກາດເອົາວັນດັ່ງກ່າວເປັນວັນເດັກສາກົນ. ຈຸດປະສົງແມ່ນເພື່ອຊຸກຍູ້ສົ່ງເສີມ, ພັດທະນາ ແລະ ປົກປ້ອງເດັກ. ການສະເຫຼີມສະຫຼອງວັນເດັກສາກົນຈະມີການອອກບົດປາໄສກ່ຽວກັບສິດທິ, ຄວາມເປັນຢູ່ທີ່ດີຂອງເດັກ ແລະ ການດຳເນີນກິດຈະກຳຕ່າງໆເພື່ອເດັກ. ໃນພິທີຍັງໄດ້ມີການສະແດງສິລະປະວັນນະຄະດີ, ມີກິດຈະກຳຖາມຕອບ, ແຈກຂອງລາງວັນ, ຢາຍຂອງຂວັນ, ເຂົ້າໜົມ ແລະ ນ້ຳຫວານໃຫ້ນ້ອງນ້ອຍນັກຮຽນທີ່ເຂົ້າຮ່ວມ. ຈາກນັ້ນ, ຄະນະປະທານ, ຄູອາຈານ, ນ້ອງນ້ອຍນັກຮຽນ ແລະ ພາກສ່ວນກ່ຽວຂ້ອງ ຍັງໄດ້ຮ່ວມກັນປູກຕົ້ນໄມ້ໃຫ້ໝາກ, ຕົ້ນໄມ້ປະດັບໃສ່ເດີ່ນໂຮງຮຽນດັ່ງກ່າວ ເພື່ອເປັນຮົ່ມເຢັນ, ທັງເປັນການສ້າງສໍສີຂຽວ ແລະ ຊົມເຊີຍວັນປູກຕົ້ນໄມ້ແຫ່ງຊາດອີກດ້ວຍ. ປອດໄພ. ງານດັ່ງກ່າວໄດ້ຈັດຂຶ້ນໃນວັນທີ 29 ພຶດສະພາ 2026 ຢູ່ທີ່ໂຮງຮຽນທິບພະຈັນ ໂດຍການເຂົ້າຮ່ວມຂອງທ່ານ ບຸນຊູ ພະວິເສດ ປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີຮອງຫົວໜ້າພະແນກສຶກສາທິການ ແລະ ກິລານະຄອນຫຼວງວຽງຈັນ, ຫົວໜ້າຫ້ອງການສຶກສາທິການ ແລະ ກິລາເມືອງ ພ້ອມດ້ວຍຄູອາຈານ ແລະ ນ້ອງນ້ອຍນັກຮຽນເຂົ້າຮ່ວມ. ໃນພິທີໄດ້ຮັບຟັງປະຫວັດຄວາມເປັນມາຂອງວັນເດັກນ້ອຍສາກົນ, ເຊິ່ງເມື່ອໃນປີ 1924 ກອງປະຊຸມສະມັດຊາໃຫຍ່ຂອງສັນນິບາດນານາຊາດ ໃນວັນທີ 16 ກັນຍາ 1924 ໄດ້ຮັບຮອງເອົາຖະແຫຼງການເສີແນວກ່ຽວກັບສິດທິເດັກເປັນຄັ້ງທຳອິດ, ເຊິ່ງໄດ້ປະກາດວ່າເດັກມີຄວາມຕ້ອງການໃນການປ້ອງກັນ ແລະ ດູແລເບິ່ງແຍງເປັນພິເສດ, ລວມທັງການຊຸກຍູ້ສົ່ງເສີມພັດທະນາ ແລະ ປົກປ້ອງທີ່ເໝາະສົມທາງດ້ານກົດໝາຍແກ່ເດັກກ່ອນເກີດ ແລະ ຫຼັງເກີດ, ຍ້ອນວ່າເດັກຍັງບໍ່ທັນມີວຸດທິພາວະທີ່ສົມບູນຄົບຖ້ວນທາງດ້ານຮ່າງກາຍ ແລະ ຈິດໃຈ. ປີຕໍ່ມາ, ກອງປະຊຸມໂລກຄັ້ງທຳອິດເພື່ອຄວາມເປັນຢູ່ທີ່ດີຂອງເດັກ ໄດ້ຖືກຈັດຂຶ້ນຢູ່ທີ່ເຊີແນວ, ປະເທດສະວິດເຊີແລນ ໃນວັນທີ 1 ມິຖຸນາ 1925 ແລະ ກໍໄດ້ກຳນົດເອົາວັນດັ່ງກ່າວເປັນວັນເດັກນ້ອຍສາກົນ. ມາຮອດເດືອນພະຈິກ 1949 ກອງປະຊຸມໃຫຍ່ຂອງສະຫະພັນແມ່ຍິງປະຊາທິປະໄຕສາກົນ ທີ່ນະຄອນຫຼວງມົສກູ, ສະຫະພາບໂຊວຽດ ໄດ້ປະກາດເອົາວັນທີ 1 ມິຖຸນາ ເປັນວັນເດັກນ້ອຍສາກົນອີກເທື່ອໜຶ່ງ. ຈຸດປະສົງເພື່ອຊຸກຍູ້ສົ່ງເສີມພັດທະນາ ແລະ ປົກປ້ອງເດັກ. ການສະເຫຼີມສະຫຼອງວັນເດັກນ້ອຍສາກົນ ຈະມີການອອກບົດປາໄສກ່ຽວກັບສິດທິຄວາມເປັນຢູ່ທີ່ດີຂອງເດັກ ແລະ ການດຳເນີນກິດຈະການຕ່າງໆເພື່ອເດັກ. ສຳລັບການສະເຫຼີມສະຫຼອງວັນເດັກໃນ ສປປ ລາວ ໃນແຕ່ລະປີ ແມ່ນເນັ້ນໃສ່ການສົ່ງເສີມການມີສ່ວນຮ່ວມ, ການພັດທະນາ ແລະ ການປົກປ້ອງເດັກ, ໂດຍມີບັນດາກິດຈະກຳຕ່າງໆ ເພື່ອທົບທວນຄືນຄວາມຄືບໜ້າ, ການສົ່ງເສີມ ແລະ ພັດທະນາທັກສະຕ່າງໆໃຫ້ເດັກ, ພ້ອມທັງຄັດເລືອກເອົາຕົວແທນເດັກ ແລະ ໄວໜຸ່ມ ເພື່ອເຂົ້າຮ່ວມຂະບວນການສະເຫຼີມສະຫຼອງໃນລະດັບປະເທດ, ພາກພື້ນ ແລະ ສາກົນ. ໃນຕອນທ້າຍພິທີ ຍັງໄດ້ມີກິດຈະກຳປູກຕົ້ນໄມ້, ຢອດຢາ, ແຈກຢາຍເຂົ້າໜົມໃຫ້ນ້ອງນ້ອຍ ແລະ ຮັບຊົມການສະແດງສິລະປະຂອງນ້ອງນ້ອຍນັກຮຽນຕື່ມອີກ. ວັນທີ 29 ພຶດສະພາ 2026 ນີ້ ຢູ່ທີ່ຫ້ອງການປົກຄອງບ້ານຫາດຊາຍຂາວ ເມືອງຫາດຊາຍຟອງ ໄດ້ຈັດພິທີປະກາດບ້ານຫາດຊາຍຂາວ ແລະ ບ້ານສົມສະໜຸກ ເປັນບ້ານປ້ອງກັນຊາດເຂັ້ມແຂງ ໂດຍການເປັນປະທານຂອງສະຫາຍພັນໂທ ສຸລິເດດ ດວງມະນີ ຮອງຫົວໜ້າຫ້ອງການເມືອງ ກອງບັນຊາການທະຫານນະຄອນຫຼວງວຽງຈັນ, ມີຄະນະພັກ, ຄະນະບັນຊາ ຕະຫຼອດຮອດນາຍບ້ານ ແລະ ພໍ່ແມ່ປະຊາຊົນທັງສອງບ້ານ ພ້ອມແຂກຖືກເຊີນເຂົ້າຮ່ວມ. ທ່ານ ບົວລອຍ ວົງສິລິ ຮອງເລຂາພັກບ້ານຫາດຊາຍຂາວ ໄດ້ຕາງໜ້າອົງການປົກຄອງບ້ານຂຶ້ນຜ່ານບົດສະຫຼຸບການຈັດຕັ້ງປະຕິບັດວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃນໄລຍະຜ່ານມາ, ເຊິ່ງສາມາດຍາດໄດ້ຜົນງານດີເດັ່ນຫຼາຍດ້ານ, ເປັນຕົ້ນແມ່ນປະຊາຊົນມີຄວາມຕື່ນຕົວສູງໃນການຮັກສາຄວາມສະຫງົບຮຽບຮ້ອຍ, ການຈັດຕັ້ງກຳລັງກອງຫຼອນປ້ອງກັນຕົວມີຄວາມເຂັ້ມແຂງ ແລະ ສາມາດແກ້ໄຂປາກົດການຫຍໍ້ທໍ້ຕ່າງໆ ພາຍໃນບ້ານໄດ້ທັນເວລາ. ຈາກນັ້ນໄດ້ຜ່ານຂໍ້ຕົກລົງວ່າດ້ວຍການມອບໃບຢັ້ງຢືນໃຫ້ຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງ, ຜ່ານການກວດກາ ແລະ ປະເມີນຜົນຕາມສີ່ເນື້ອໃນ ສີ່ຄາດໝາຍຂອງວຽກງານສ້າງບ້ານປ້ອງກັນຊາດເຂັ້ມແຂງ, ທັງສອງບ້ານສາມາດບັນລຸມາດຖານຢ່າງຄົບຖ້ວນ, ເຮັດໃຫ້ບ້ານຫາດຊາຍຂາວ ແລະ ບ້ານສົມສະໜຸກ ກາຍເປັນບ້ານປ້ອງກັນຊາດເຂັ້ມແຂງລຳດັບທີ 15 16 ຂອງເມືອງຫາດຊາຍຟອງ ແລະ ເປັນລຳດັບ 127 128 ຂອງນະຄອນຫຼວງວຽງຈັນ. ສາມາດຢັ້ງຢືນເປັນຄອບຄົວປ້ອງກັນຊາດເຂັ້ມແຂງໄດ້ທັງໝົດ 1,146 ຄອບຄົວ. ໃນນັ້ນ ບ້ານຫາດຊາຍຂາວຈັດແບ່ງປະເພດແຂງມີ 639 ຄອບຄົວ ເທົ່າກັບ 96.38 ສ່ວນຮ້ອຍ, ປະເພດກາງມີ 15 ຄອບຄົວ ເທົ່າກັບ 2 ສ່ວນຮ້ອຍ, ບ້ານສົມສະໜຸກໄດ້ 492 ຄອບຄົວ ເທົ່າກັບ 98 ສ່ວນຮ້ອຍ, ສາມາດປະຕິບັດໄດ້ຕາມຫົກມາດຖານທີ່ກະຊວງປ້ອງກັນປະເທດວາງອອກ. ໂອກາດນີ້ ສະຫາຍພັນໂທ ສຸລິເດດ ດວງມະນີ ປະທານກອງປະຊຸມກໍໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານທີ່ຍາດມາໄດ້, ພ້ອມທັງໄດ້ເນັ້ນໜັກໃຫ້ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນ ຈົ່ງສືບຕໍ່ຮັກສາມູນເຊື້ອຄວາມສາມັກຄີ, ເພີ່ມທະວີການສະກັດກັ້ນບັນຫາຢາເສບຕິດ ແລະ ປາກົດການຫຍໍ້ທໍ້ຕ່າງໆ ເພື່ອສ້າງບ້ານໃຫ້ມີຄວາມສະຫງົບ ແລະ ກາຍເປັນແບບຢ່າງທີ່ດີໃຫ້ແກ່ບ້ານອື່ນໆຕໍ່ໄປ. ເອົາໃຈໃສ່ສຶກສາອົບຮົມການເມືອງແນວຄິດ ໃຫ້ພໍ່ແມ່ປະຊາຊົນບັນດາເຜົ່າ ໃຫ້ເຂົ້າໃຈຕໍ່ແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ໂດຍສະເພາະແມ່ນແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບທົ່ວປວງຊົນຮອບດ້ານຂອງພັກ, ເພື່ອຊຸກຍູ້ໃຫ້ພໍ່ແມ່ປະຊາຊົນທຳມາຫາກິນຢ່າງຖືກຕ້ອງຕາມລະບຽບກົດໝາຍ, ແກ້ໄຂຊີວິດການເປັນຢູ່ໃຫ້ດີຂຶ້ນ, ປັບປຸງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບໃຫ້ເຂັ້ມແຂງໜັກແໜ້ນ, ຮັກສາມູນເຊື້ອ ແລະ ນາມມະຍົດຄອບຄົວ ແລະ ບ້ານປ້ອງກັນຊາດເຂັ້ມແຂງນີ້ໄວ້ໃຫ້ໝັ້ນຄົງຕະຫຼອດໄປ. 26 ທີ່ໂຮງຮຽນດັ່ງກ່າວ ໂດຍການເຂົ້າຮ່ວມຂອງທ່ານ ວຽງ ແພງສະຫວັນ ຮອງປະທານຄະນະກຳມະການປົກຄອງເມືອງນາຊາຍທອງ, ມີຄະນະຜູ້ອຳນວຍການ, ຄູອາຈານ ແລະ ນ້ອງນັກຮຽນໂຮງຮຽນຟ້າສີຄາມ, ຕະຫຼອດຮອດພໍ່ແມ່ຜູ້ປົກຄອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານນາງ ບຸນເຫຼືອ ພົມມະທັດ ປະທານກຸ່ມໂຮງຮຽນຟ້າສີຄາມ ໄດ້ຂຶ້ນລາຍງານກ່ຽວກັບຈຸດປະສົງຂອງການຈັດງານຄັ້ງນີ້ວ່າ, ໃນທ່າມກາງບັນຍາກາດອັນເຕັມໄປດ້ວຍຮອຍຍິ້ມ, ສຽງຫົວ ແລະ ຄວາມເບີກບານມ່ວນຊື່ນ ເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດ 1 ມິຖຸນາ ທີ່ໝູນວຽນມາບັນຈົບຄົບຮອບອີກວາລະໜຶ່ງ. ວັນເດັກນ້ອຍສາກົນບໍ່ພຽງແຕ່ເປັນວັນແຫ່ງການສະເຫຼີມສະຫຼອງເພື່ອຄວາມມ່ວນຊື່ນເທົ່ານັ້ນ, ແຕ່ມັນແມ່ນວັນທີ່ເຕືອນສະຕິໃຫ້ພວກເຮົາ ຜູ້ເປັນຜູ້ໃຫຍ່, ເປັນພໍ່ແມ່, ເປັນຄູອາຈານ ແລະ ເປັນຜູ້ບໍລິຫານການສຶກສາ ໄດ້ຫຼຽວເບິ່ງຄວາມສຳຄັນຫົວໃຈດວງນ້ອຍໆເຫຼົ່ານີ້. ຄຳວ່າຟ້າສີຄາມຂອງໂຮງຮຽນເຮົາ ປຽບເໝືອນທ້ອງຟ້າອັນກວ້າງໃຫຍ່ທີ່ບໍ່ມີຂີດຈຳກັດ ແລະ ລູກຫຼານນັກຮຽນທຸກຄົນກໍປຽບເໝືອນນົກນ້ອຍ ທີ່ມີສິດຈະກາງປີກບິນໄປຕາມຄວາມຝັນຂອງຕົນເອງ ພາຍໃຕ້ທ້ອງຟ້າແຫ່ງນີ້. ຄວາມຮັບຜິດຊອບອັນຍິ່ງໃຫຍ່ຂອງພວກເຮົາຄືການເຮັດໃຫ້ທ້ອງຟ້າຜືນນີ້ມີຄວາມອົບອຸ່ນ, ປອດໄພ ແລະ ເຕັມໄປດ້ວຍຄວາມຮູ້ ເພື່ອໃຫ້ເຂົາເຈົ້າໄດ້ເຕີບໃຫຍ່ຂຶ້ນມາເປັນບຸກຄະລາກອນທີ່ມີຄຸນຄ່າ, ມີຄຸນສົມບັດ ແລະ ເປັນກຳລັງຫຼັກແຫຼ່ງຂອງປະເທດຊາດໃນອະນາຄົດ. ດັ່ງຄຳຂວັນທີ່ວ່າ, ເດັກນ້ອຍໃນມື້ນີ້ຄືຜູ້ສ້າງໂລກໃນມື້ໜ້າ. ທຸກໆຄວາມຮັກ, ທຸກໆໂອກາດ ແລະ ທຸກໆບົດຮຽນທີ່ພວກເຮົາຮ່ວມກັນມອບໃຫ້ເຂົາເຈົ້າໃນມື້ນີ້ ຈະກາຍເປັນຮາກຖານອັນໝັ້ນຄົງຂອງສັງຄົມເຮົາໃນວັນຂ້າງໜ້າ. ເຊິ່ງພາຍໃນງານຄັ້ງນີ້ແມ່ນປະກອບມີຫຼາກຫຼາຍກິດຈະກຳ ເປັນຕົ້ນ ແມ່ນກິດຈະກຳສະແດງສິລະປະວັນນະຄະດີ, ຟ້ອນ, ເຕັ້ນ, ຮ້ອງເພງ, ຂັບລຳ, ສະແດງລະຄອນເວທີ, ເດີນແບບໂຊຊຸດຜະລິດຈາກສິ່ງເສດເຫຼືອ, ແຕ້ມຮູບລະບາຍສີ, ຖາມຕອບວິທະຍາສາດ, ດຶງເຊືອກ, ໂຍນໝາກຄອນ, ແຊກັບ, ຍ່າງໂມ້, ໂຢກເຢກ ແລະ ມອບຂອງຂວັນໃຫ້ກັບນ້ອງນັກຮຽນ. ນອກຈາກນີ້ ຍັງມີອີກຫຼາກຫຼາຍກິດຈະກຳທີ່ສ້າງຄວາມສຸກ, ຄວາມເບີກບານມ່ວນຊື່ນໃຫ້ກັບນ້ອງນັກຮຽນຕະຫຼອດທັງງານ. ພ້ອມດຽວກັນນີ້, ປະທານກຸ່ມໂຮງຮຽນຟ້າສີຄຳ ຍັງໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຂອບໃຈຢ່າງສຸດຊຶ້ງ ມາຍັງຄະນະອຳນວຍການ, ຄູອາຈານທຸກທ່ານ ທີ່ໄດ້ທຸ່ມເທທັງແຮງກາຍ ແລະ ສະຕິປັນຍາ ດູແລເອົາໃຈໃສ່ລູກຫຼານນັກຮຽນຄືກັບລູກຂອງຕົນເອງ ແລະ ຂໍຂອບໃຈມາຍັງພໍ່ແມ່ຜູ້ປົກຄອງທີ່ໃຫ້ການສະໜັບສະໜູນ, ໃຫ້ຄວາມໄວ້ວາງໃຈ, ມອບແກ້ວຕາດວງໃຈຂອງທ່ານ ໃຫ້ໂຮງຮຽນຟ້າສີຄຳໄດ້ຮ່ວມເບິ່ງແຍງ ແລະ ສ້າງສາ. ທີ່ມີຂຶ້ນໃນວັນທີ 28 ພຶດສະພາ 2026 ໂດຍການເຂົ້າຮ່ວມຂອງທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ທັງເປັນປະທານທີ່ປຶກສາສະຫະພັນບານເຕະນະຄອນຫຼວງວຽງຈັນ, ທ່ານ ພັນທະຈິດ ອິນທະລາດ ປະທານສະຫະພັນບານເຕະນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ຕາງໜ້າຈາກສະຫະພັນບານເຕະແຫ່ງຊາດລາວ, ຕາງໜ້າຈາກຫົກສະໂມສອນທີ່ເຂົ້າຮ່ວມການແຂ່ງຂັນເຂົ້າຮ່ວມ. ໂອກາດນີ້ ທ່ານ ບຸນມີ ຫຼ່ຽມໄຊຍະຈັກ ຮອງປະທານສະຫະພັນບານເຕະນະຄອນຫຼວງວຽງຈັນ ທັງເປັນຄະນະເຕັກນິກຈັດການແຂ່ງຂັນເຕະບານລາວລີກ 2 ໄດ້ລາຍງານຄວາມຄືບໜ້າໃນພິທີຖະແຫຼງຂ່າວ ການກະກຽມຄວາມພ້ອມລາວລີກ 2 ນະຄອນຫຼວງວຽງຈັນ 2026 ວ່າ ການແຂ່ງຂັນຄັ້ງນີ້ແມ່ນມີສະໂມສອນເຂົ້າຮ່ວມທັງໝົດຫົກສະໂມສອນ ຄື ສະໂມສອນ FC ຈັນທະບູລີ, ສະໂມສອນ PDK ຢູໄນເຕັດ, ສະໂມສອນ KPS FC, ສະໂມສອນ KMT FC, ສະໂມສອນ Medical FC, ສະໂມສອນສາທາລະນະສຸກ ແລະ ສະໂມສອນ SEC ຢູໄນເຕັດ. ການແຂ່ງຂັນຄັ້ງນີ້ແມ່ນຈະເລີ່ມເປີດສາກຢ່າງເປັນທາງການຕັ້ງແຕ່ວັນທີ 13 ມິຖຸນາ 2026 ເປັນຕົ້ນໄປ, ໂດຍຈະໃຊ້ສະໜາມກິລາຫຍ້າທຽມລ້ານຊ້າງອິນທາເປັນສະໜາມແຂ່ງຂັນ ແລະ ລາງວັນການແຂ່ງຂັນ ຄະນະຈັດການແຂ່ງຂັນໄດ້ກຳນົດລາງວັນ ແລະ ສິດທິປະໂຫຍດຕ່າງໆ ຕາມລະບຽບຂອງທາງສະຫະພັນບານເຕະແຫ່ງຊາດລາວກຳນົດ ໃຫ້ແກ່ສະໂມສອນໄດ້ອັນດັບຜົນງານທີ່ດີກໍຄື ລາງວັນຊະນະເລີດອັນດັບໜຶ່ງ ໄດ້ຮັບຂັນລາງວັນໜຶ່ງໜ່ວຍ, ຫຼຽນລາງວັນ, ເງິນສົດ 30 ລ້ານກີບ, ພ້ອມທັງໄດ້ຮັບສິດເລື່ອນຊັ້ນຂຶ້ນໄປຮ່ວມການແຂ່ງຂັນບານເຕະລາວລີກ 1 ລະດູການ 2026 ຫາ 2027 ແລະ ລາຍການອື່ນໆ ທີ່ທາງສະຫະພັນບານເຕະແຫ່ງຊາດລາວກຳນົດໃຫ້. ອັນດັບສອງ ໄດ້ຮັບເງິນສົດ 15 ລ້ານກີບ ແລະ ລາງວັນອັນດັບສາມ ໄດ້ຮັບເງິນສົດ 10 ລ້ານກີບ. ລາງວັນບຸກຄົນດີເດັ່ນ ເພື່ອຍົກຍ້ອງຄວາມສາມາດຂອງບຸກຄົນ ຈະມີການມອບລາງວັນຄູ່ຝຶກດີເດັ່ນ, ນັກເຕະດີເດັ່ນ, ຜູ້ຮັກສາປະຕູດີເດັ່ນ ແລະ ຜູ້ຍິງປະຕູສູງສຸດ. ສຳລັບທິດທາງແຜນການລະດົມທຶນດ້ານງົບປະມານປັດຈຸບັນ, ລາຍງານດັ່ງກ່າວ ແມ່ນໄດ້ຮັບງົບປະມານການສະໜັບສະໜູນຈາກບໍລິສັດລາວໂຕໂຍຕ້າບໍລິການຈຳກັດ ຈຳນວນ 200 ລ້ານກີບ ແລະ ສະຫະພັນບານເຕະແຫ່ງຊາດລາວ 60 ລ້ານກີບເທົ່ານັ້ນ, ເຊິ່ງຍັງບໍ່ພຽງພໍກັບມູນຄ່າລາງວັນທີ່ໄດ້ກ່າວມາ, ລວມໄປເຖິງລາຍຈ່າຍການຈັດແຂ່ງຂັນທັງໝົດ. ແຕ່ຢ່າງໃດກໍດີ, ການແຂ່ງຂັນຄັ້ງນີ້ແມ່ນຍັງສາມາດປັບປຸງ ແລະ ເພີ່ມລາງວັນຂຶ້ນຕື່ມອີກ ຫາກໄດ້ຮັບການສະໜັບສະໜູນຈາກສັງຄົມຕື່ມ. ນອກນັ້ນ, ໃນຕອນທ້າຍພິທີ ຍັງມີການມອບເງິນສະໜັບສະໜູນ ກໍຄືບໍລິສັດລາວໂຕໂຍຕ້າບໍລິການ 200 ລ້ານກີບ, ບໍລິສັດອິນທາກຣຸບ 100 ລ້ານກີບ, ບໍລິສັດລ້ານຊ້າງເພຣສທີດ 100 ລ້ານກີບ, ບໍລິສັດເອັກຊິມໂລຈິສຕິກແອນເຊີວິດ 100 ລ້ານກີບ, ບໍລິສັດສຽນເສີນຈຳກັດ 100 ລ້ານກີບ, ບໍລິສັດປິງແອນອີວີ 100 ລ້ານກີບ. ພ້ອມນັ້ນຍັງໄດ້ມອບໃບຍ້ອງຍໍ ແລະ ເງິນອັດສີດໃຫ້ກັບທີມນັກກິລາບານເຕະຍິງຊາຍ ແລະ ທີມຟຸດຊອລຂອງນະຄອນຫຼວງວຽງຈັນ ທີ່ສາມາດສ້າງຜົນງານໂດດເດັ່ນໃນງານມະຫະກຳກິລາແຫ່ງຊາດຄັ້ງທີ 12 ຫຼື ນະຄອນຫຼວງວຽງຈັນເກມປີ 2025 ຕື່ມອີກ. 26 ທີ່ໂຮງຮຽນມັດທະຍົມສົມບູນວຽງຈັນ ໂດຍການເຂົ້າຮ່ວມຂອງທ່ານນາງ ສຸມາລີ ທຳມະວົງ ເລຂາຄະນະບໍລິຫານງານພັກເມືອງຈັນທະບູລີ, ທ່ານ ສິນລະປະກອນ ພົມມະໄຊສີ ຫົວໜ້າຫ້ອງວ່າການນະຄອນຫຼວງວຽງຈັນ, ທ່ານ ແສງສາທິດ ພິມເມືອງ ປະທານຄະນະກຳມະການປົກຄອງເມືອງ, ຕາງໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຄະນະນຳເມືອງ, ຜູ້ອຳນວຍການໂຮງຮຽນ ມສ ວຽງຈັນ, ຄະນະບ້ານ, ນັກທຸລະກິດ ແລະ ນ້ອງນັກຮຽນເຂົ້າຮ່ວມ. ທ່ານນາງ ສຸມາລີ ທຳມະວົງ ກ່າວເປີດພິທີວ່າ ການປູກຕົ້ນໄມ້ຢູ່ເມືອງຈັນທະບູລີ ພວກເຮົາຜ່ານມາກໍເຫັນວ່າເປັນຂະບວນ, ທັງໄດ້ຮັບຄວາມຮ່ວມມືຈາກສຳນັກງານ, ອົງການ, ນັກທຸລະກິດ, ໂຮງຈັກໂຮງງານ, ສະມາຄົມຕ່າງໆ ແລະ ພໍ່ແມ່ປະຊາຊົນບັນດາເຜົ່າເປັນຢ່າງດີ. ພວກເຮົາໄດ້ຈັດຕັ້ງພິທີປູກຕົ້ນໄມ້ເລີ່ມແຕ່ປີ 2002 ເປັນຕົ້ນມາ, ເຊິ່ງປ່າໄມ້ເປັນຊັບພະຍາກອນທຳມະຊາດທີ່ພວກເຮົາສາມາດນຳໃຊ້ໄດ້ຢ່າງບໍ່ບົກແຫ້ງ ຖ້າວ່າພວກເຮົາຮູ້ຈັກຄຸ້ມຄອງ, ຈັດສັນ ແລະ ຮູ້ປູກທົດແທນຄືນໃຫ້ຖືກຕ້ອງຕາມເຕັກນິກວິຊາການ ແລ້ວເມື່ອນັ້ນປ່າກໍຈະມີຄວາມອຸດົມສົມບູນຮັ່ງມີ ແລະ ຍືນຍົງຄົງຕົວ. ແຕ່ກົງກັນຂ້າມ, ຖ້າຫາກປ່າໄມ້ຫາກບໍ່ໄດ້ຮັບການຄຸ້ມຄອງຈັດສັນ ແລະ ປູກຄືນໃໝ່ ເພື່ອໃຫ້ທົດແທນການສູນເສຍແລ້ວ, ຊັບພະຍາກອນປ່າໄມ້ກໍຈະຖືກດັບສູນ. ເຊິ່ງການປູກຕົ້ນໄມ້ໃນວັນທີ 1 ມິຖຸນານີ້ ແມ່ນເປັນວັນເປີດຂະບວນການປູກຕົ້ນໄມ້ປະຈຳປີ 2026. ສະນັ້ນ, ການຈັດພິທີໃນຄັ້ງນີ້ເປັນພຽງແຕ່ທາງການທີ່ເຄີຍປະຕິບັດມາທຸກໆປີ. ພວກເຮົາຕ້ອງໄດ້ສືບຕໍ່ປູກຕົ້ນໄມ້ໃສ່ເນື້ອທີ່ດິນປ່າຊຸດໂຊມ, ສວນ, ຊະນິດເບ້ຍໄມ້ ແມ່ນອີງໃສ່ເງື່ອນໄຂຕົວຈິງຂອງດິນຟ້າອາກາດຢູ່ທ້ອງຖິ່ນ, ຄວາມຮຽກຮ້ອງ ແລະ ເອົາໃຈໃສ່ປົກປັກຮັກສາເບ້ຍຕ້ອງການຕົວຈິງຂອງສັງຄົມ. ເມື່ອປູກແລ້ວກໍຕ້ອງໄດ້ມີການຕິດຕາມກວດກາໄມ້ທີ່ປູກ ເພື່ອຫຼີກເວັ້ນການສູນເສຍທຶນຮອນ ແລະ ເຫື່ອແຮງທີ່ໄດ້ທຸ່ມເທແລ້ວ. ສະນັ້ນ, ເຖິງເວລາແລ້ວທີ່ພວກເຮົາຈະຕ້ອງໄດ້ພ້ອມກັນເອົາໃຈໃສ່ວຽກງານປົກປັກຮັກສາປ່າໄມ້ ແລະ ປູກໄມ້ໃຫ້ເປັນຂະບວນການຟົດຟື້ນ ແລະ ກວ້າງຂວາງ, ແນໃສ່ປົກປັກຮັກສາ ແລະ ປ້ອງກັນທຳມະຊາດສິ່ງແວດລ້ອມ, ເຮັດໃຫ້ປະເທດຂອງພວກເຮົາ. ເວົ້າສະເພາະນະຄອນຫຼວງວຽງຈັນ, ເມືອງຈັນທະບູລີ ມີທ່າແຮງອັນໃຫຍ່ຫຼວງທາງດ້ານຊັບພະຍາກອນປ່າໄມ້, ທັງຈະຄ້ຳຊູຍູ້ໜູນເສດຖະກິດສັງຄົມຂອງຊາດໃຫ້ສູງຂຶ້ນ ແລະ ເປັນການປະກອບສ່ວນເຮັດໃຫ້ສະພາບແວດລ້ອມມີສະພາວະອັນດີຂຶ້ນເລື້ອຍໆ. ຈາກນັ້ນ, ຜູ້ເຂົ້າຮ່ວມໃນພິທີກໍໄດ້ປູກຕົ້ນໄມ້ຮ່ວມກັນ, ເຊິ່ງໃນປີ 2026 ນີ້ ທາງເມືອງໄດ້ປູກໄມ້ດູ່ ແລະ ໄມ້ປະດັບຈຳນວນ 500 ຕົ້ນ. ໃນນີ້ຈັດພິທີປູກຢູ່ໂຮງຮຽນມັດທະຍົມສຶກສາສົມບູນວຽງຈັນຈຳນວນ 30 ຕົ້ນ ແລະ ໄດ້ແຈກຢາຍໃຫ້ຫ້ອງການ, ກົມກອງ ແລະ ບັນດາບ້ານທີ່ມີສະຖານທີ່ປູກຈຳນວນ 470 ຕົ້ນ. ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະໄດ້ລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານໂຄງການຂຸດຄົ້ນ ແລະ ປຸງແຕ່ງແຮ່ທາດຂອງບໍລິສັດແສງຍົງບໍ່ແຮ່ຈຳກັດຜູ້ດຽວ ຢູ່ເຂດບ້ານຫ້ວຍຄຳ ເມືອງສັງທອງ ນະຄອນຫຼວງວຽງຈັນ ໃນວັນທີ 29 ພຶດສະພາ 2026 ເຊິ່ງມີທ່ານ ບຸນມາກ ສີຫາລາດ ຮອງປະທານຄະນະກຳມະການປົກຄອງເມືອງສັງທອງ, ມີອຳນວຍການບໍລິສັດ ພ້ອມດ້ວຍບັນດາຫ້ອງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ໄດ້ຮັບຟັງການລາຍງານຈາກທ່ານນາງ ວັນມະນີ ພິມມະສານ ຫົວໜ້າພະແນກອຸດສາຫະກຳ ແລະ ການຄ້ານະຄອນຫຼວງວຽງຈັນ ໂດຍສັງເຂບກ່ຽວກັບບັນດາໂຄງການທີ່ເຂົ້າມາສຳປະທານຂຸດຄົ້ນ ແລະ ປຸງແຕ່ງແຮ່ຢູ່ຂອບເຂດເມືອງສັງທອງ. ຈາກນັ້ນກໍໄດ້ຮັບຟັງການລາຍງານໂດຍຫຍໍ້ ການຈັດຕັ້ງປະຕິບັດການເຄື່ອນໄຫວວຽກງານຈາກທ່ານນາງ ວັນແສງ ສີສົງຄາມ ຜູ້ອຳນວຍການບໍລິສັດແສງຍົງຂຸດຄົ້ນບໍ່ແຮ່ຈຳກັດຜູ້ດຽວໃຫ້ຮູ້ວ່າ ບໍລິສັດແສງຍົງເປັນບໍລິສັດລົງທຶນພາຍໃນ 100 ສ່ວນຮ້ອຍ ໂດຍໄດ້ເຊັນສັນຍາສຳປະທານກັບລັດຖະບານໃນປີ 2022 ເປັນໄລຍະເວລາ 10 ປີ ໃນເນື້ອທີ່ 21.74 ເຮັກຕາ. ໃນນີ້ໄດ້ເລີ່ມຈັດຕັ້ງປະຕິບັດວຽກຕົວຈິງໃນປີ 2023 ໂດຍໄດ້ສຳເລັດການຊົດເຊີຍໃຫ້ປະຊາຊົນສ້າງໂຮງງານ, ຫ້ອງການ, ທີ່ພັກເຊົາແຮງງານ, ຂຸດເຈາະອຸໂມງ ແລະ ສິ່ງອຳນວຍຄວາມສະດວກໄດ້ຈຳນວນໜຶ່ງ ແລະ ໄດ້ດຳເນີນການຂຸດຄົ້ນປຸງແຕ່ງແຮ່ແຕ່ຕົ້ນປີ 2025 ມາຮອດປັດຈຸບັນ, ໂດຍໄດ້ຂຸດຄົ້ນແຮ່ແບບອຸໂມງໃຕ້ດິນສາມອຸໂມງ, ມີຄວາມຍາວທັງໝົດ 150 ແມັດ, ສາມາດຂຸດຄົ້ນແຮ່ທາດອອກມາໄດ້ 3,619 ໂຕນ, ປຸງແຕ່ງແລ້ວໄດ້ 8,228 ກວ່າກຣາມ, ເຊິ່ງໄດ້ມີການຈຳໜ່າຍ ແລະ ໄດ້ປະຕິບັດພັນທະຄ່າຊັບພະຍາກອນໄປແລ້ວສ່ວນໜຶ່ງ, ພ້ອມທັງຈ່າຍຄ່າສຳປະທານຮອດປີ 2025, ພັນທະກອງທຶນຕາມສັນຍາຮອດປີ 2024 ແລະ ຈະສືບຕໍ່ຈ່າຍໃຫ້ສຳເລັດຕາມລະບຽບການ. ຜ່ານການຈັດຕັ້ງປະຕິບັດວຽກງານຕົວຈິງ ແມ່ນໄດ້ຮັບການຊີ້ນຳຢ່າງໃກ້ຊິດຈາກຄະນະນຳຂັ້ນສູນກາງ ແລະ ຂັ້ນທ້ອງຖິ່ນ, ພ້ອມມີວິຊາການປະຈຳພາກສະໜາມ ໃຫ້ການຕິດຕາມກວດກາ, ສັງລວມລາຍງານສະພາບຢ່າງເປັນປົກກະຕິ, ເຮັດໃຫ້ວຽກງານໄດ້ຮັບການປັບປຸງແກ້ໄຂເປັນຢ່າງດີ. ແຕ່ກໍຍັງມີຂໍ້ຫຍຸ້ງຍາກ ເຮັດໃຫ້ການຜະລິດບໍ່ເປັນໄປຕາມແຜນ, ບໍ່ໄດ້ຮັບປະສິດທິຜົນ ຕາມທີ່ຕັ້ງເປົ້າໝາຍໄວ້, ໂດຍສະເພາະແມ່ນບັນຫາຄວາມຫຍຸ້ງຍາກເລື່ອງໄຟຟ້າບໍ່ພຽງພໍ, ການລຸກລ້ຳເຂດແດນສຳປະທານ, ພ້ອມສະເໜີກົມທໍລະນີສາດ ແລະ ບໍ່ແຮ່ ຊ່ວຍລົງກວດກາທາງດ້ານເຕັກນິກ ເພື່ອໃຫ້ຖືກຕ້ອງສອດຄ່ອງຕາມແຜນ ແລະ ສະເໜີຂໍປັບປຸງໂຮງງານເພື່ອຮັບປະກັນຜົນເສຍຫາຍທີ່ອາດຈະເກີດຂຶ້ນ. ພາຍຫຼັງສຳເລັດການຮັບຟັງການລາຍງານ ແລະ ປຶກສາຫາລືປະກອບຄຳເຫັນຈາກທຸກຝ່າຍທີ່ກ່ຽວຂ້ອງ, ຈາກນັ້ນ ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ກໍໄດ້ມີຄຳເຫັນໃຫ້ທິດຊີ້ນຳ ໂດຍມອບໃຫ້ພາກສ່ວນຮັບຜິດຊອບ ປະສານສົມທົບກັບເມືອງ ລົງຕິດຕາມແກ້ໄຂ ເພື່ອໃຫ້ບໍລິສັດມີເງື່ອນໄຂທຳການຜະລິດໄດ້ຢ່າງຄ່ອງຕົວ, ເປັນຕົ້ນ ແກ້ໄຂຊ່ວຍກ່ຽວກັບບັນຫາໄຟຟ້າ, ໄກ່ເກ່ຍຂໍ້ຂັດແຍ່ງທີ່ເກີດຂຶ້ນລະຫວ່າງບໍລິສັດທີ່ສຳປະທານໃນວຽກງານດຽວກັນ, ພ້ອມຕິດຕາມກວດກາຄືນ ຫາກບໍລິສັດໃດເຮັດຜິດສັນຍາສຳປະທານ ແລະ ບໍ່ມີປະສິດທິຜົນ, ສ້າງບັນຫາຫຍຸ້ງຍາກ, ກໍຄວນຍົກເລີກສັນຍາເພື່ອໃຫ້ຖືກຕ້ອງຕາມລະບຽບຫຼັກການ. ພ້ອມກັນນີ້, ເພື່ອເຮັດໃຫ້ການລົງຢ້ຽມຢາມມີປະສິດທິຜົນ, ມອບໃຫ້ແຕ່ລະຂະແໜງການຮີບດ່ວນໃນການລົງຕິດຕາມຄົ້ນຄວ້າແກ້ໄຂໃນໄລຍະເວລາ 1 ເດືອນ ໃຫ້ມີຄວາມຄືບໜ້າ ແລະ ສະເໜີລາຍງານນະຄອນຫຼວງວຽງຈັນ ເພື່ອພ້ອມກັນຂຸດຄົ້ນທ່າແຮງບົ່ມຊ້ອນ ໃຫ້ເກີດປະໂຫຍດສູງສຸດຕໍ່ການພັດທະນາເສດຖະກິດສັງຄົມ, ພັດທະນາປະເທດຊາດ ກໍຄືສາມາດຂຸດຄົ້ນແຫຼ່ງລາຍຮັບມອບເຂົ້າພັນທະ ແລະ ມີສ່ວນຮ່ວມປະກອບສ່ວນຕໍ່ສັງຄົມ ຕະຫຼອດຮອດເປັນປະໂຫຍດແກ່ປະຊາຊົນທີ່ອາໄສຢູ່ໃນຂອບເຂດທີ່ມີໂຄງການເກີດຂຶ້ນ. ໃນຕອນທ້າຍ, ທ່ານປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ຍັງໄດ້ລົງຕິດຕາມເບິ່ງຕົວຈິງແຕ່ລະຂັ້ນຕອນຂອງການຜະລິດຢູ່ໂຮງງານຂອງບໍລິສັດດັ່ງກ່າວອີກດ້ວຍ. ເຢັນ. ເນື່ອງໃນໂອກາດວັນປູກຕົ້ນໄມ້ແຫ່ງຊາດຄົບຮອບ 46 ປີ ແລະ ວັນເດັກນ້ອຍສາກົນ ວັນທີ 1 ມິຖຸນາ 2026, ດັ່ງນັ້ນໃນວັນທີ 29 ພຶດສະພາ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໄດ້ຈັດພິທີປູກຕົ້ນໄມ້ຢູ່ທີ່ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໂດຍການເຂົ້າຮ່ວມຂອງທ່ານ ອິນປອງ ທຸມມາ ເລຂາຄະນະພັກເມືອງສີໂຄດຕະບອງ, ທ່ານ ບຸນມີ ໄຊຍະວົງ ປະທານຄະນະກຳມະການປົກຄອງເມືອງ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ຈັນທະວີສຸກ ປະຖຳມະວົງສາ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ໄດ້ຂຶ້ນລາຍງານໃຫ້ຮູ້ວ່າ ໃນປີນີ້ທາງເມືອງມີແຜນການປູກຕົ້ນໄມ້ໃນເນື້ອທີ່ຈຳນວນ 5 ເຮັກຕາ, ຟື້ນຟູປ່າທຳມະຊາດປະມານ 50 ເຮັກຕາ ແລະ ໄດ້ຕັ້ງເປົ້າໝາຍຜະລິດເບ້ຍໄມ້ໃຫ້ໄດ້ທັງໝົດ 99,300 ເບ້ຍ. ສະເພາະການປູກມື້ນີ້ແມ່ນປູກຕົ້ນຟາງແດງຈຳນວນ 600 ກວ່າຕົ້ນ, ໂດຍແບ່ງອອກເປັນສອງຈຸດຄື ເດີ່ນຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ແລະ ສູນວັກຊີນກະຊວງກະສິກຳ ແລະ ສິ່ງແວດລ້ອມ. ປັດຈຸບັນເມືອງສີໂຄດຕະບອງມີເນື້ອທີ່ປ່າໄມ້ທັງໝົດປະມານ 6,874 ເຮັກຕາ, ເຊິ່ງໄດ້ແບ່ງອອກເປັນສາມປະເພດຄື ປ່າສະຫງວນແຫ່ງຊາດພູພະນັງ 3,500 ເຮັກຕາ, ປ່າປູກ 1,265 ເຮັກຕາ ແລະ ປ່າໄມ້, ປ່າເຫຼົ່າ, ປ່າຊຸດໂຊມ 2,114 ເຮັກຕາ ແລະ ເພື່ອສ້າງເມືອງສີໂຄດຕະບອງໃຫ້ເປັນສີຂຽວ, ທາງເມືອງໄດ້ມີນະໂຍບາຍສົ່ງເສີມການປູກໄມ້ໃນສາມຮູບແບບຄື ປູກເພື່ອຟື້ນຟູປ່າ ໂດຍການປູກໄມ້ໃນເຂດປ່າສະຫງວນ, ປ່າຊຸດໂຊມ ແລະ ການກວາດປ່າ ເພື່ອໃຫ້ປ່າມີຄວາມອຸດົມສົມບູນ ໂດຍມະຫາຊົນທຸກຊັ້ນຄົນ ແລະ ພາກລັດຮ່ວມກັນຮັບຜິດຊອບ. ຂະບວນການປູກໄມ້ຕາມແຄມທາງ ແລະ ຕາມບໍລິເວນສະຖານທີ່ພັກຜ່ອນ, ໂຮງຮຽນ, ສຳນັກງານ, ອົງການຕ່າງໆ, ຕະຫຼອດຮອດຄອບຄົວປະຊາຊົນ, ຂະບວນການປູກໄມ້ອຸດສາຫະກຳ, ປູກໄມ້ໃຫ້ໝາກ, ໄມ້ໃຫ້ຢາງ ແລະ ອື່ນໆ ເພື່ອເປັນປ່າ ແລະ ນຳໃຊ້ເຂົ້າໃນການຜະລິດ, ໂດຍແມ່ນພາກສ່ວນບຸກຄົນ, ເອກະຊົນ, ບໍລິສັດ ແລະ ນັກທຸລະກິດເປັນຜູ້ຈັດຕັ້ງປູກ. ໃນນາມຕາງໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມ ກໍໄດ້ສົມທົບກັບບັນດາຫ້ອງການ, ນັກທຸລະກິດ, ນັກພໍ່ຄ້າຊາວຂາຍ, ໂດຍສະເພາະຕິດພັນກັບອົງການປົກຄອງບ້ານ, ອົງການປົກຄອງເມືອງ, ພວກເຮົາມາຈັດພິທີປູກຕົ້ນໄມ້ ແລະກະສະຖານທີ່ປູກຕົ້ນໄມ້ມື້ນີ້ມີສອງຈຸດ. ຈຸດທີໜຶ່ງລະແມ່ນຢູ່ຫ້ອງການກະສິກຳ ແລະ ສິ່ງແວດລ້ອມຂອງພວກເຮົານີ້ ແລະແມ່ນຕັ້ງຢູ່ບ້ານວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ. ຈຸດທີສອງ ແລະແມ່ນຢູ່ຕໍ່ໜ້າທາງເຂົ້າວັດຖ້ຳນ້ຳຍ້ອຍ ສູນວັກຊີນກະຊວງກະສິກຳ ແລະ ປ່າໄມ້. ໃນການປູກຕົ້ນໄມ້ໃນຄັ້ງນີ້ ແລະແມ່ນມີຢູ່ຕົ້ນສະຟາງແດງເນາະ ມີຈຳນວນຕົ້ນທັງໝົດ ແລະແມ່ນ 600 ປາຍກວ່າຕົ້ນເນາະ ໃນການປູກຕົ້ນໄມ້ນີ້ ແລະກະຈຸດປະສົງໃນການປູກຕົ້ນໄມ້ໃນຄັ້ງນີ້ ກະແມ່ນເພື່ອການປູກຈິດສຳນຶກໃຫ້ແກ່ເຍົາວະຊົນຊາວໜຸ່ມ ຕິດພັນກັບວຽກ 6 ສ ຂອງນະຄອນຫຼວງວຽງຈັນວາງອອກ, ໂດຍສະເພາະ ສ ສີຂຽວ. ຈຸດປະສົງໃນກອງປະຊຸມເປີດປູກ ປູກຕົ້ນໄມ້ໃນມື້ນີ້ເນາະ ແລະ ຄາດໝາຍໃນການປູກນີ້ແມ່ນຈະປູກໃຫ້ໄດ້ຢູ່ 70% ລວມເນື້ອທີ່ປູກໄມ້ຂອງເມືອງສີໂຄດຕະບອງຂອງພວກເຮົາ. ສະນັ້ນ ອີກເທື່ອໜຶ່ງເນາະ ຂ້າພະເຈົ້າໃນນາມຕາງໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງສີໂຄດຕະບອງ ຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ, ພະນັກງານ, ທະຫານ, ຕຳຫຼວດ, ນັກທຸລະກິດ, ຊາວຄ້າຂາຍເນາະ ກໍຂໍໃຫ້ມາປູກຕົ້ນໄມ້ຢ່າງຂີ້ລ້າຍ ສອງຕົ້ນຕໍ່ຄົນຕໍ່ປີ ສຳລັບຕົ້ນໄມ້ ແລະ ສຳລັບຕົ້ນປະດັບ ແລະ ຕົ້ນໄມ້ກ່ຽວກັບການຜະລິດ ແລະ ແມ່ນ 5 ເຮັກຕາເນາະ ຕໍ່ຄົນຕໍ່ປີ. ການຈັດຂະບວນການປູກຕົ້ນໄມ້ເພື່ອຮັກສາເນື້ອທີ່ປ່າໄມ້ໃນຄັ້ງນີ້ ບໍ່ພຽງແຕ່ເປັນການສະເຫຼີມສະຫຼອງວັນສຳຄັນຂອງຊາດເທົ່ານັ້ນ, ແຕ່ຍັງເປັນການຮ່ວມມືກັນຂອງທຸກພາກສ່ວນ ເພື່ອປົກປັກຮັກສາສິ່ງແວດລ້ອມ, ປ້ອງກັນໄຟໄໝ້ລາມປ່າ ແລະ ສ້າງອາກາດທີ່ບໍລິສຸດໃຫ້ແກ່ຊາວເມືອງສີໂຄດຕະບອງ, ກໍຄືຊາວນະຄອນຫຼວງວຽງຈັນຢ່າງຍືນຍົງ. ສູນກາງຊາວໜຸ່ມປະຊາຊົນປະຕິວັດລາວ ຮ່ວມກັບນະຄອນຫຼວງວຽງຈັນ ຈັດພິທີສະເຫຼີມສະຫຼອງເນື່ອງໃນໂອກາດວັນເດັກນ້ອຍສາກົນ ແລະ ວັນປູກຕົ້ນໄມ້ແຫ່ງຊາດຂຶ້ນ ໃນວັນທີ 1 ມິຖຸນາ 2026 ຢູ່ທີ່ໂຮງຮຽນປະຖົມວຽງຄຳ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໂດຍການໃຫ້ກຽດເຂົ້າຮ່ວມຂອງພະນະທ່ານ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ພ້ອມດ້ວຍພັນລະຍາ, ມີການນຳພັກລັດ, ທ່ານ ສິລິລາດ ທົງສິນທອງເພັງ ປະທານຄະນະກຳມະການປົກຄອງນະຄອນຫຼວງວຽງຈັນ, ພະນັກງານ, ຄູອາຈານ ຕະຫຼອດຮອດນ້ອງໆເຍົາວະຊົນ ແລະ ອະນຸຊົນທັນວາເຂົ້າຮ່ວມ. ທ່ານ ສຸລິຍາ ແກ້ວພິລາວົງ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ລາຍງານວ່າ ການຈັດງານໃນມື້ນີ້ແມ່ນເພື່ອຜັນຂະຫຍາຍນະໂຍບາຍ, ແຜນພັດທະນາ ແລະ ມະຕິກອງປະຊຸມ, ທັງເປັນການຢັ້ງຢືນເຖິງຄວາມເປັນຫ່ວງເປັນໃຍຢ່າງສະເໝີຕົ້ນສະເໝີປາຍຂອງພັກລັດທີ່ມີຕໍ່ເດັກນ້ອຍລາວ ໃນການປົກປ້ອງ, ລ້ຽງດູ, ສົ່ງເສີມ ແລະ ພັດທະນາ, ພ້ອມທັງສຶກສາອົບຮົມຮຸ່ນຄົນສືບທອດໃຫ້ກາຍເປັນພົນລະເມືອງດີຂອງຊາດ, ກາຍເປັນກຳລັງແຮງທີ່ແຂງແກ່ນໃຫ້ແກ່ພັກ, ທັງປຸກລະດົມທົ່ວສັງຄົມໃຫ້ຍົກສູງຄວາມຮັບຜິດຊອບ, ສ້າງສະພາບແວດລ້ອມທີ່ປອດໄພ, ສະກັດກັ້ນປາກົດການຫຍໍ້ທໍ້, ໂດຍສະເພາະແມ່ນບັນຫາສຸຂະພາບ, ສິ່ງເສບຕິດ, ການສຶກສາ. ຄຽງຄູ່ກັບການຝຶກຝົນຫຼໍ່ຫຼອມແນວຄິດຮັກຊາດ, ຄຸນສົມບັດສິນທຳປະຕິວັດ ແລະ ປູກຈິດສຳນຶກໃຫ້ຮັກທຳມະຊາດ ຜ່ານຂະບວນການປູກຕົ້ນໄມ້ ແລະ ຮັກສາສິ່ງແວດລ້ອມ. ເນື່ອງໃນໂອກາດວັນເດັກນ້ອຍສາກົນນີ້, ສູນກາງຊາວໜຸ່ມໄດ້ກະກຽມບັນດາກິດຈະກຳປິ່ນອ້ອມຢ່າງຫຼາກຫຼາຍ, ເປັນຕົ້ນແມ່ນຂະບວນການຮ່ວມກັນປູກຕົ້ນໄມ້, ການມອບອຸປະກອນການສຶກສາໃຫ້ເດັກນ້ອຍ ແລະ ພິເສດ ການຈັດການແຂ່ງຂັນລະຄອນສັ້ນພາຍໃຕ້ຫົວຂໍ້ຕ້ານສິ່ງເສບຕິດ ເພື່ອປົກປ້ອງເດັກນ້ອຍຈາກໄພສັງຄົມ, ຕິດພັນກັບກິດຈະກຳຖາມຕອບວິທະຍາສາດ ແລະ ງານສິລະປະວັນນະຄະດີຢ່າງເບີກບານມ່ວນຊື່ນ. ໃນພິທີ, ຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ກໍໄດ້ມອບປຶ້ມ ແລະ ຮູບພາບເພື່ອເປັນທີ່ລະນຶກແດ່ສະຫາຍເລຂາທິການໃຫຍ່ ປະທານປະເທດ. ຈາກນັ້ນທ່ານພ້ອມດ້ວຍພັນລະຍາກໍໄດ້ມອບອຸປະກອນການສຶກສາໃຫ້ເຍົາວະຊົນ, ແຈກຢາຍເຂົ້າໜົມ, ຮ່ວມຖ່າຍຮູບ ແລະ ປູກຕົ້ນໄມ້ໃສ່ເດີ່ນຂອງໂຮງຮຽນດັ່ງກ່າວ, ພ້ອມທັງໄດ້ອວຍພອນໃຫ້ແກ່ເດັກນ້ອຍ, ເຍົາວະຊົນ, ອະນຸຊົນລາວທຸກໆຄົນ ຈົ່ງມີຄວາມສຸກ ແລະ ມີຮ່າງກາຍທີ່ແຂງແຮງສົມບູນ, ຮຽນເກັ່ງເສັງໄດ້, ຕັ້ງໃຈຝຶກຝົນຫຼໍ່ຫຼອມຕົນເອງໃຫ້ກາຍເປັນຮຸ່ນສືບທອດທີ່ແຂງແກ່ນ ເພື່ອຮ່ວມກັນສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງກ້າວໄປ. ພິທີດັ່ງກ່າວໄດ້ຈັດຂຶ້ນໃນຕອນເຊົ້າຂອງວັນທີ 1 ມິຖຸນາ 2026 ຢູ່ທີ່ໂຮງຮຽນ ມ.ຕົ້ນ ບ້ານພ້າວ ເມືອງປາກງື່ມ ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມຂອງທ່ານ ກອງມີ ສີສະໝຸດ ປະທານຄະນະກຳມະການປົກຄອງເມືອງປາກງື່ມ ພ້ອມດ້ວຍຜູ້ຕາງໜ້າຈາກພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ມີຄະນະປະຈຳພັກ, ຄະນະພັກເມືອງ, ບັນດາຫົວໜ້າຫ້ອງການອ້ອມຂ້າງເມືອງ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໃນພິທີ ທ່ານ ກອງມີ ສີສະໝຸດ ໄດ້ຂຶ້ນກ່າວເປີດພິທີວ່າ ລັດຖະບານແມ່ນໄດ້ກຳນົດເອົາວັນທີ 1 ມິຖຸນາຂອງທຸກໆປີ ເປັນວັນປູກຕົ້ນໄມ້ແຫ່ງຊາດ ເພື່ອສ້າງສະຕິຮັກຫວງແຫນໃນການປົກປັກຮັກສາ, ພັດທະນາປ່າໄມ້, ທີ່ດິນປ່າໄມ້ ແລະ ສິ່ງແວດລ້ອມທຳມະຊາດ ເພື່ອແນໃສ່ເຮັດໃຫ້ປ່າໄມ້ມີຄວາມອຸດົມສົມບູນ ແລະ ບໍ່ໃຫ້ບົກແຫ້ງ, ໂດຍຕິດພັນກັບການສະເຫຼີມສະຫຼອງວັນເດັກນ້ອຍສາກົນ. ສະເພາະປີ 2026 ອົງການປົກຄອງເມືອງປາກງື່ມໄດ້ສົມທົບກັບການຈັດຕັ້ງບ້ານພ້າວ, ໂຮງຮຽນມັດທະຍົມຕອນຕົ້ນບ້ານພ້າວ ເພື່ອປູກຕົ້ນໄມ້ໃນເນື້ອທີ່ 2 ເຮັກຕາ, ມີຈຳນວນເບ້ຍໄມ້ 3,200 ເບ້ຍ, ເພື່ອເປັນການປູກຈິດສຳນຶກເຖິງວັນປູກຕົ້ນໄມ້ ແລະ ວັນເດັກນ້ອຍສາກົນ, ເພີ່ມຄວາມປົກຄຸມປ່າໄມ້ໃຫ້ໄດ້ຕາມທິດສີຂຽວ ແລະ ຍືນຍົງ ທີ່ພັກລັດວາງອອກໃຫ້ປາກົດຜົນສຳເລັດ. ພາຍຫຼັງປູກສຳເລັດ, ທຸກພາກສ່ວນຕ້ອງເປັນເຈົ້າການໃນການບົວລະບັດຮັກສາ ໃຫ້ຕົ້ນໄມ້ທີ່ປູກແລ້ວມີການຈະເລີນເຕີບໂຕ ແລະ ຈົ່ງພ້ອມກັນສືບຕໍ່ປູກຕົ້ນໄມ້ໃຫ້ໄດ້ສອງຕົ້ນຕໍ່ຄົນຕໍ່ປີ. ນອກນີ້ ທ່ານຍັງຮຽກຮ້ອງໃຫ້ເອົາໃຈໃສ່ປົກປັກຮັກສາ, ຟື້ນຟູປ່າໄມ້ທີ່ມີແລ້ວ, ພ້ອມທັງຂະຫຍາຍເນື້ອທີ່ປ່າໃຫ້ອຸດົມສົມບູນຫຼາຍຂຶ້ນ ແລະ ຍືນຍົງຄົງຕົວຕະຫຼອດໄປ, ໂດຍຖືເອົາເປັນຄວາມຮັບຜິດຊອບຂອງທົ່ວປວງຊົນ, ດັ່ງຄຳຂວັນທີ່ວ່າ ປູກໄມ້ໃນວັນນີ້ເພື່ອຊີວິດທີ່ດີໃນວັນໜ້າ. ທ່ານ ຂັນຄຳ ແສງດາວົງ ຫົວໜ້າຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກງື່ມ ໄດ້ຂຶ້ນລາຍງານວ່າ ໃນທຸກໆປີຂອງວັນທີ 1 ມິຖຸນາ, ທາງຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ແມ່ນໄດ້ປຸກລະດົມປະຊາຊົນ, ພະນັກງານ, ທະຫານ, ຕຳຫຼວດທຸກຊັ້ນຄົນ ເຂົ້າຮ່ວມການຈັດພິທີປູກໄມ້ຂຶ້ນຢ່າງເປັນທາງການ ຕາມສະຖານທີ່ຕ່າງໆ. ໃນປັດຈຸບັນ, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງປາກງື່ມ ເກັບແກ່ນພັນໄມ້ເພື່ອຮອງຮັບການກ້າແກ່ນໄດ້ຈຳນວນ 114 ກິໂລ, ຜະລິດເບ້ຍໄມ້ໄດ້ທັງໝົດ 4,890 ເບ້ຍ, ສວນໄຜ່ນາຄຳ ບ້ານໜອງແຄນ ເກັບແກ່ນພັນໄມ້ເພື່ອນຳມາກ້າໄດ້ຈຳນວນ 120 ກິໂລ, ຜະລິດເບ້ຍໄມ້ໄດ້ຈຳນວນ 14,740 ເບ້ຍ, ປະເພດໄມ້ໃຫ້ໝາກ ແລະ ໄມ້ປະດັບ ແລະ ຮ້ານປາລະມີພັນໄມ້ ບ້ານໂຄກສາ ຜະລິດເບ້ຍໄມ້ໄດ້ຈຳນວນ 26,460 ເບ້ຍ, ລວມເກັບແກ່ນໄມ້ໄດ້ທັງໝົດ 234 ກິໂລ, ຜະລິດເບ້ຍໄມ້ໄດ້ຈຳນວນ 46,090 ເບ້ຍ, ລວມພາກລັດ ແລະ ເອກະຊົນ. ສະນັ້ນ, ໂດຍອີງໃສ່ທິດຊີ້ນຳຂອງຫົວໜ້າພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ ກໍຄືຂະແໜງປ່າໄມ້, ໂດຍໄດ້ແບ່ງປັນມອບຕົວເລກແຜນການສູ້ຊົນເກັບແກ່ນໄມ້ໃຫ້ໄດ້ 100 ກິໂລ, ຜະລິດເບ້ຍໄມ້ໃຫ້ໄດ້ 50,000 ເບ້ຍ, ປູກໄມ້ໃຫ້ໄດ້ເນື້ອທີ່ 50 ເຮັກຕາ ແລະ ຟື້ນຟູປ່າໃຫ້ໄດ້ 200 ເຮັກຕາ ປະຈຳປີ 2026 ລວມທັງພາກລັດ ແລະ ເອກະຊົນພາຍໃນເມືອງປາກງື່ມ. ໃນພິທີຄັ້ງນີ້ ມີການປູກຕົ້ນໄມ້ອຸດສາຫະກຳ, ໄມ້ປະດັບ ແລະ ໄມ້ກິນໝາກຈຳນວນໜຶ່ງ ໃນເນື້ອທີ່ 2 ເຮັກຕາ. ພ້ອມນີ້, ຫ້ອງການກະສິກຳ ແລະ ສິ່ງແວດລ້ອມເມືອງ ຍັງໄດ້ນຳເບ້ຍໄມ້ໄປແຈກຢາຍໃຫ້ອຳນາດການປົກຄອງບ້ານ ແລະ ປະຊາຊົນໄດ້ຮ່ວມກັນປູກ ລວມຈຳນວນ 3,200 ກວ່າເບ້ຍ. ສະຫາຍ ອາດສະພັງທອງ ສີພັນດອນ ເລຂາຄະນະພັກ ປະທານສະພາປະຊາຊົນນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດການກະກຽມປະກາດຕາແສງຢູ່ເມືອງໄຊເສດຖາ ແລະ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນ ໃນວັນທີ 26 ພຶດສະພາ 2026 ເຊິ່ງເບື້ອງຕົ້ນໄດ້ເຕົ້າໂຮມຢູ່ທີ່ຫ້ອງການປົກຄອງບ້ານດຸງ ເມືອງໄຊເສດຖາ. ໂອກາດນີ້ ສະຫາຍ ນາງ ບົວວອນ ສຸກລາແສງ ເລຂາພັກເມືອງໄຊເສດຖາ ໄດ້ລາຍງານວ່າ ພາຍຫຼັງໄດ້ມີນິຕິກຳຈາກສູນກາງ ແລະ ນະຄອນຫຼວງວຽງຈັນ, ທາງເມືອງກໍໄດ້ຮ່າງຫາກະກຽມໄປຕາມຫ້າບາດກ້າວຄື ບາດກ້າວກະກຽມ, ບາດກ້າວເຊື່ອມຊຶມ, ບາດກ້າວປະຕິບັດຕົວຈິງລົງເຜີຍແຜ່ ແລະ ເກັບກຳຂໍ້ມູນຢູ່ຮາກຖານ, ບາດກ້າວຄົ້ນຄວ້າວິເຄາະວິໄຈ, ບາດກ້າວສະຫຼຸບຕົກລົງຮັບຮອງເອົາຊື່ຕາແສງ. ຂອບເຂດແດນໃນນີ້ໄດ້ເປັນເອກະພາບກຳນົດເອົາສີ່ຕາແສງຄື ໜຶ່ງ ຕາແສງທາດຫຼວງປະກອບມີ 15 ບ້ານ, ມີພົນລະເມືອງ 28,806 ຄົນ, ມີ 503 ໜ່ວຍ, ມີ 5,463 ຄອບຄົວ, 6,834 ຫຼັງຄາເຮືອນ. ຈຸດທີ່ຕັ້ງຂອງສຳນັກງານຕາແສງແມ່ນຕັ້ງຢູ່ໂຮງຮຽນປະຖົມບ້ານນາໄຊ. ສອງ ຕາແສງວັງຊາຍມີ 11 ບ້ານ, ມີພົນລະເມືອງ 34,002 ຄົນ, ມີ 512 ໜ່ວຍ, ມີ 7,040 ຄອບຄົວ, 7,723 ຫຼັງຄາເຮືອນ. ຈຸດທີ່ຕັ້ງສຳນັກງານປົກຄອງຕາແສງຕັ້ງຢູ່ໂຮງຮຽນປະຖົມບ້ານໂນນສະຫງ່າ. ສາມ ຕາແສງໂນນຫວາຍມີ 11 ບ້ານ, ມີພົນລະເມືອງ 38,507 ຄົນ, ມີ 523 ໜ່ວຍ, 8,418 ຄອບຄົວ, 8,924 ຫຼັງຄາເຮືອນ. ສຳນັກງານຕາແສງແມ່ນຕັ້ງຢູ່ໂຮງຮຽນບ້ານສົມສະຫງ່າ ແລະ ສີ່ ຕາແສງດຸງພັດທະນາມີ 11 ບ້ານ, ມີພົນລະເມືອງ 24,873 ຄົນ, ມີ 463 ໜ່ວຍ, 5,534 ຄອບຄົວ, 5,440 ຫຼັງຄາເຮືອນ. ຈຸດທີ່ຕັ້ງສຳນັກງານຕັ້ງຢູ່ໂຮງຮຽນບ້ານນາບຽນ, ເຊິ່ງມາຮອດປັດຈຸບັນແມ່ນໄດ້ສຳເລັດການສຳຫຼວດເຂດແດນລະຫວ່າງບ້ານຕໍ່ບ້ານ, ເຂດຕາແສງຕໍ່ຕາແສງ ແລະ ກຳນົດເຂດແດນແຜນທີ່ຂອງຕາແສງ, ພ້ອມທັງສຳຫຼວດພົນລະເມືອງ, ເກັບກຳຂໍ້ມູນຂອງບ້ານ ແລະ ທ່າແຮງຂອງຕາແສງ, ສຳເລັດການກຳນົດຈຸດທີ່ຕັ້ງຂອງຕາແສງ ທີ່ຈະເປັນຈຸດໃຈ ກາງໃນການໃຫ້ບໍລິການຮັບໃຊ້ປະຊາຊົນ, ສຳເລັດການຂຽນບົດວິພາກກຳນົດໂຄງປະກອບການຈັດຕັ້ງ ແລະ ບຸກຄະລາກອນ. ໃນໂອກາດນີ້, ທາງຄະນະຮັບຜິດຊອບຍັງໄດ້ສະເໜີງົບປະມານເພື່ອສ້ອມແປງສຳນັກງານປົກຄອງຕາແສງ, ພ້ອມສະເໜີບຸກຄະລາກອນ ແລະ ອຸປະກອນເພື່ອມາຮັບໃຊ້ວຽກງານໃຫ້ສຳເລັດທັນປະກາດຕາແສງໃນເດືອນກັນຍາທີ່ຈະມາເຖິງນີ້. ຈາກນັ້ນ, ສະຫາຍ ອາດສະພັງທອງ ສີພັນດອນ ພ້ອມດ້ວຍຄະນະ ກໍໄດ້ລົງຊຸກຍູ້ຢູ່ສອງຕາແສງຂອງເມືອງສີໂຄດຕະບອງ, ເຊິ່ງມີຕາແສງໜອງໜ້ຽວ ແລະ ຕາແສງສີໄຄ. ສະຫາຍ ອິນປອງ ທຸມມາ ເລຂາພັກເມືອງສີໂຄດຕະບອງ ໄດ້ລາຍງານວ່າ ເມືອງສີໂຄດຕະບອງແມ່ນມີສີ່ຕາແສງ, ໃນນີ້ຕາແສງໜອງໜ້ຽວມີແປດບ້ານ, ມີພົນລະເມືອງ 34,177 ຄົນ, ມີ 7,118 ຄອບຄົວ, ມີ 565 ໜ່ວຍ. ມາຮອດປັດຈຸບັນສຳເລັດການຂຽນພາລະບົດບາດ, ສິດ, ໜ້າທີ່ຂອງຄະນະກຳມະການປົກຄອງຕາແສງ, ການຮ່າງຂໍ້ຕົກລົງວ່າດ້ວຍການເກັບຄ່າທຳນຽມ ແລະ ຄ່າບໍລິການຜ່ານເອກະສານທາງການ ແລະ ການກຳນົດເນື້ອໃນບັນດາເອກະສານຕ່າງໆ ທີ່ຈະຮັບໃຊ້ບໍລິການປະຊາຊົນຂັ້ນຕາແສງ. ດ້ານສະຖານທີ່ໄດ້ກຳນົດເອົາຫ້ອງການກະສິກຳ ແລະ ປ່າໄມ້ຫຼັງເກົ່າ ເປັນສຳນັກງານປົກຄອງຕາແສງໜອງໜ້ຽວ, ເຊິ່ງມີເນື້ອທີ່ທັງໝົດ 3,200 ກວ່າຕາແມັດ, ປະກອບມີອາຄານຫ້ອງການໜຶ່ງຫຼັງ, ມີຫ້ອງເຮັດວຽກຫ້າຫ້ອງ, ເຮືອນພັກພະນັກງານໜຶ່ງຫຼັງ. ສ່ວນຕາແສງສີໄຄປະກອບມີ 22 ບ້ານ, ໂດຍຮວມເອົາ 10 ບ້ານຂອງເຂດສີໄຄ ແລະ 12 ບ້ານຂອງເຂດສີຖານເຂົ້າກັນ, ເຊິ່ງມີ 11 ບ້ານທີ່ມີເຂດແດນລຽບຕາມແມ່ນ້ຳຂອງ, ມີຄວາມຍາວ 5.7 ກິໂລແມັດ, ມີພົນລະເມືອງທັງໝົດ 25,717 ຄົນ, ມີ 4,973 ຄອບຄົວ, 406 ໜ່ວຍ. ໄດ້ກຳນົດເອົາຫ້ອງການບ້ານອາກາດເປັນສຳນັກງານປົກຄອງຕາແສງສີໄຄ, ໂດຍຢູ່ຮ່ວມກັບອົງການປົກຄອງບ້ານອາກາດ. ໂອກາດນີ້, ທາງເມືອງຍັງໄດ້ສະເໜີພາກສ່ວນທີ່ກ່ຽວຂ້ອງຂັ້ນນະຄອນຫຼວງວຽງຈັນ ຕອບສະໜອງການຕິດຕັ້ງລະບົບໄວຟາຍ ເຄືອຂ່າຍຮັບປະກັນຄວາມແຮງ, ຄວາມໄວຕໍ່ກັບການບໍລິການປະຕູດຽວທັນສະໄໝ, ສະເໜີຂໍງົບປະມານໃນການປັບປຸງສຳນັກງານ, ບຸກຄະລາກອນ ແລະ ອຸປະກອນຮັບໃຊ້ວຽກງານ. ໃນໂອກາດລົງຊຸກຍູ້, ສະຫາຍເລຂາຄະນະພັກ, ປະທານສະພາປະຊາຊົນນະຄອນຫຼວງວຽງຈັນ ຍັງໄດ້ໃຫ້ທິດຊີ້ນຳ, ໂດຍເນັ້ນໜັກໃຫ້ການສ້າງຕັ້ງຕາແສງຕ້ອງຍຶດແນວທາງຂອງສູນກາງພັກ, ໂດຍໃຫ້ນຳໃຊ້ຫ້ອງການກຸ່ມເປັນສຳນັກງານຕາແສງກ່ອນ ເພື່ອປະຢັດງົບປະມານ ແລະ ສາມາດດຳເນີນວຽກໄດ້ທັນເວລາ. ສ່ວນບັນດາຄະນະຮັບຜິດຊອບຂັ້ນເມືອງຂອງນະຄອນຫຼວງວຽງຈັນ ຕ້ອງໄດ້ປະສານສົມທົບຮ່ວມກັນສູ້ຊົນ ເຮັດໃຫ້ສຳເລັດຕາມຄາດໝາຍທີ່ກຳນົດໄວ້. ມອບໃຫ້ຫ້ອງການການເງິນເມືອງສົມທົບກັບຫ້ອງການແຜນການ ແລະ ການລົງທຶນ ຄິດໄລ່ງົບປະມານບໍລິຫານການສ້ອມແປງຫ້ອງການ, ລະບົບນ້ຳ, ໄຟຟ້າໃຫ້ລະອຽດ ເພື່ອສະເໜີຂໍອະນຸມັດງົບປະມານຈາກຂັ້ນເມືອງ ແລະ ຂັ້ນນະຄອນຫຼວງວຽງຈັນ. ມອບໃຫ້ ປກສ, ປກຊ ເມືອງ ກວດກາຄືນຄຳສັ່ງແນະນຳວຽກງານວິຊາສະເພາະ, ຖືເອົາການຮັກສາຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍໃນສັງຄົມເປັນໃຈກາງ, ກວດກາຄອບຄົວ ແລະ ເຮືອນຜູ້ມາພັກເຊົາ ເພື່ອປ້ອງກັນອາຊະຍາກຳຢາເສບຕິດ ແລະ ກຸ່ມສະແກມເມີຕ່າງໆ. ພ້ອມກັນນັ້ນ, ທຸກພາກສ່ວນກ່ຽວຂ້ອງຄວນຮີບຮ້ອນຄົ້ນຄວ້າໂຄງຮ່າງການຈັດຕັ້ງບຸກຄະລາກອນ, ງົບປະມານ ແລະ ກົນໄກການດຳເນີນວຽກ ເພື່ອເຮັດໃຫ້ບັນດາຕາແສງທີ່ໄດ້ກຳນົດຂຶ້ນ ສາມາດເປີດດຳເນີນງານ ແລະ ໃຫ້ບໍລິການປະຊາຊົນໄດ້ຢ່າງມີປະສິດທິຜົນ.